ໄປກັນເລີຍທຸກຄົນ ດຽວສາວນ້ຳຫວານຊິພາເລາະພາທົວເບິ່ງເນາະ ເບິ່ງບັນຍາກາດຢູ່ຂ້າງໆເຮືອນສາວນ້ຳຫວານນັ້ນແຫຼະເນາະທຸກຄົນເນາະ. ພາໄປເບິ່ງບັນຍາກາດ ອັນນີ້ກໍເປັນເຮືອນເພິ່ນເນາະ ແຕ່ວ່າເພິ່ນບໍ່ຢູ່ເນາະທຸກຄົນ ເພິ່ນອອກໄປຢູ່ຂ້າງນອກເນາະ. ອັນນີ້ເພິ່ນກໍເລີຍເປັນເຮືອນຮ້າງແບບບໍ່ມີໃຜຢູ່ເລີຍເນາະທຸກຄົນເນາະ. ເພິ່ນອອກໄປຢູ່ ຍ້າຍໄປຢູ່ຂ້າງນອກພຸ້ນເນາະທຸກຄົນ. ຖ້າລູກຊາຍເພິ່ນມາ ເພິ່ນກໍຊິມາຢູ່ ແຕ່ອັນນີ້ລູກຊາຍເພິ່ນກໍໄປເຮັດວຽກ ກໍເລີຍບໍ່ມີຜູ້ໃດຢູ່ເນາະທຸກຄົນ. ດຽວສາວນ້ຳຫວານຊິພາເລາະເບິ່ງບັນຍາກາດນີ້ແຫຼະເນາະທຸກຄົນ. ວິຖີຊີວິດຄົນລາວເຮົາຢູ່ເມືອງລາວເນາະທຸກຄົນ ກະຊິປະມານນີ້ເນາະທຸກຄົນ. ຊີວິດການເປັນຢູ່ກະຊິລາວໆນີ້ ແຕ່ລະເຮືອນນີ້ກະມັກປູກເນາະທຸກຄົນ ມີໝົດທຸກສິ່ງທຸກຢ່າງ ຕົ້ນໝອກຕົ້ນໄມ້ເນາະທຸກຄົນ. ສາວນ້ຳຫວານຊິເລາະມາທາງນີ້ເນາະ ມາດ້ານຫຼັງ ມາເບິ່ງເຂົາຢູ່ດ້ານຫຼັງເນາະທຸກຄົນ ມາເບິ່ງບັນຍາກາດ. ປ້າ ອັນນີ້ເພິ່ນກໍປູກຕົ້ນໝອກຕົ້ນໄມ້ເນາະທຸກຄົນ. ນີ້ ຕົ້ນນັ້ນ ອີ່ຫຍັງເກາະ ອັນນີ້ ອັນຕົ້ນດອກອັນຊັນເນາະທຸກຄົນ ເພິ່ນປູກເນາະ ເອົາໄປເຮັດແບບຂະໜົມເນາະທຸກຄົນ. ສາວນ້ຳຫວານຊິພາທົວ ມາຫາຖ່າຍຄລິບແມ່ລູກອ່ອນ. ອັນນີ້ແມ່ນເຮືອນແມ່ລູກອ່ອນເນາະທຸກຄົນ. ນີ້ ອັນນີ້ກໍປ້າ ໝາກຫຸ່ງເພິ່ນເນາະທຸກຄົນ. ອາດຈະປິດກິນແດ່ເນາະທຸກຄົນເນາະ. ເບິ່ງບັນຍາກາດ ອັນນີ້ເພິ່ນກໍມາສ້າງເຮືອນໄວ້ຢູ່ນີ້ ກໍຫາກະສ້າງເນາະທຸກຄົນ. ແຕ່ວ່າ ໂອ້ ເບິ່ງແທງນ້ຳເພິ່ນເນາະທຸກຄົນ. ພຸ້ນ ດຽວສາວນ້ຳຫວານຊິລອດໃນນີ້ເບິ່ງເນາະທຸກຄົນ ລອດເບິ່ງບັນຍາກາດ. ມະຂາມດົກໆເນາະທຸກຄົນ. ມາເບິ່ງບັນຍາກາດດ້ານຫຼັງເນາະທຸກຄົນ. ອັນນີ້ກໍເຮືອນທີ່ວ່າເພິ່ນໄປກຣີດຢາງເນາະທຸກຄົນ ບໍ່ມີໃຜຢູ່ຄືກັນ. ແມ່ນເພິ່ນຢູ່ສວນຢາງເຮືອນຫຼັງນີ້. ມາເບິ່ງບັນຍາກາດ ບັນຍາກາດຂ້າງນີ້ ອັນນີ້ກະ ເຮືອນຫຼັງນີ້ເພິ່ນກະໜ້າຈະບໍ່ຢູ່ເຮືອນເນາະທຸກຄົນ. ເຮືອນຫຼັງນີ້ກະມີແຕ່ໄປເຮັດວຽກກັນເນາະ.